ບາດນີ້. ງານບຸນນະມັດສະການອົງພະພຸດທະສັກສິດປະຈຳປີ 2026 ຕິດພັນກັບພິທີປະກາດຮັບຮອງເອົາວັດພຸດທະສັກສິດ ບ້ານໃຫຍ່ພັດທະນາງົວແດງ ເປັນມໍລະດົກທາງດ້ານວັດທະນະທຳທ້ອງຖິ່ນຂອງແຂວງຈຳປາສັກ ໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີບັນຍາກາດຄຶກຄື້ນມ່ວນຊື່ນໃນວັນທີ 1 ກຸມພາ. ພາຍໃນເຂົ້າຮ່ວມມີພະອາຈານໃຫຍ່ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ, ພະອາຈານໃຫຍ່ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ມີພະອາຈານສົມສະໜິດ ແກ້ວບຸດດາ ປະທານອົງການພຸດທະສາສະໜາສຳພັນລາວເຂດ 2 ປາກຊອນ. ພາຍນອກມີທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ພ້ອມຄອບຄົວ ເຊິ່ງເປັນເຈົ້າພາບເຈົ້າສັດທາຖວາຍໜັງສືພະໄຕປິດົກ, ມີການນຳພັກລັດຂອງແຂວງ ແລະ ເມືອງ ພ້ອມດ້ວຍແຂກເຊີນຈາກເມືອງອ້ອມຂ້າງ, ລວມທັງພໍ່ແມ່ປະຊາຊົນຊາວບ້ານໃຫຍ່ພັດທະນາງົວແດງ ແລະ ບ້ານຕ່າງໆພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ ໃຫ້ກຽດກ່າວເປີດພິທີຢ່າງເປັນທາງການວ່າ ງານບຸນນະມັດສະການພະພຸດທະສັກສິດ ຫຼື ບຸນເຂົ້າຈີ່, ບຸນແກ້ບະປະຈຳປີ ແມ່ນໄດ້ຈັດຂຶ້ນເປັນປະເພນີທຸກປີ ເພື່ອເປັນການສະແດງອອກເຖິງພະລັງນ້ຳໃຈແຫ່ງຄວາມສະໝານສາມັກຄີ ອັນເປັນຈິດໜຶ່ງໃຈດຽວກັນ. ນອກນັ້ນຍັງເປັນການສ້າງຂະບວນການຍິ່ງໃຫຍ່ ເພື່ອຄຳນັບຮັບຕ້ອນໃຫ້ແກ່ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ພ້ອມທັງເປັນການຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ບົນຈິດໃຈພື້ນຖານການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ແລະ ການອະນຸລັກຮັກສາສິລະປະ ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ, ຊຸກຍູ້ສົ່ງເສີມຂະບວນການຜະລິດ, ຮັບປະກັນດ້ານສະບຽງອາຫານ, ຜະລິດເປັນສິນຄ້າຢ່າງແຂງແຮງ ຕາມທິດຍົກສູງສະຕິຊາດເປັນເຈົ້າຕົນເອງ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເຊິ່ງໃນປີນີ້ແມ່ນໄດ້ຈັດຂຶ້ນເປັນເວລາ 3 ວັນ ແລະ ມີຫຼາຍກິດຈະກຳ ເປັນຕົ້ນແມ່ນ ການແຂ່ງຂັນກິລາເຮືອຊວງ, ປະກວດນາງທິດາເຂົ້າຈີ່, ຊາວພຸດທະສາສະນິກະຊົນທັງຫຼາຍຮ່ວມທ່ຽວຊົມສະຖານທີ່ກາບໄຫວ້, ຮ່ວມພິທີແຫ່ອ້ອມຫໍພະພຸດທະສັກສິດ, ໄຕ້ທູບທຽນສັກກາລະບູຊາພະພຸດທະຮູບສັກສິດ, ຊົມການສະແດງສິລະປະຂອງນ້ອງນັກຮຽນ, ຊົມຮ້ານວາງສະແດງສິນຄ້າໂອດອບຂອງເມືອງ, ຊົມຜົນຜະລິດກະສິກຳ, ຫັດຖະກຳ, ຈັກສານ ແລະ ຜະລິດຕະພັນອື່ນໆ ທີ່ເປັນພູມປັນຍາຂອງຊາວບ້ານ. ວັດພຸດທະສັກສິດບ້ານໃຫຍ່ພັດທະນາງົວແດງແຫ່ງນີ້ ເປັນວັດໜຶ່ງທີ່ມີອາຍຸເກົ່າແກ່ຫຼາຍກວ່າ 100 ປີ, ເປັນສະຖານທີ່ທີ່ສຳຄັນທາງສາສະໜາພຸດ, ເປັນການອະນຸລັກສົ່ງເສີມວັດທະນະທຳອັນດີງາມຂອງຊາດ, ຂອງທ້ອງຖິ່ນ ໃນການອະນຸລັກຮັກສາ, ທະນຸບຳລຸງພຸດທະສາສະໜາໃຫ້ຍືນຍົງ ຄຽງຄູ່ກັບຊາວລາວຕະຫຼອດໄປ. ໃນໄລຍະທີ່ຜ່ານມາ, ອົງການປົກຄອງແຂວງ ກໍຄືອົງການປົກຄອງເມືອງຊະນະສົມບູນ ສົມທົບກັບພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ຄົ້ນຄວ້າ, ປຶກສາຫາລື ເພື່ອນຳສະເໜີເອົາວັດພຸດທະສັກສິດບ້ານໃຫຍ່ພັດທະນາງົວແດງ ເມືອງຊະນະສົມບູນ ໃຫ້ກາຍເປັນມໍລະດົກລະດັບທ້ອງຖິ່ນຂອງແຂວງຈຳປາສັກ, ສາມາດຮັບຮອງເອົາມໍລະດົກລະດັບທ້ອງຖິ່ນ ແລະ ກາຍເປັນສູນສຶກສາຮຽນຮູ້, ເປັນບ່ອນຄົ້ນຄວ້າຮ່ຳຮຽນທາງດ້ານປະຫວັດສາດ ແລະ ວັດທະນະທຳ, ທັງເປັນສະຖານທີ່ທ່ອງທ່ຽວຂອງເມືອງ ໃນການດຶງດູດນັກທ່ອງທ່ຽວ ແລະ ຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວເມືອງຊະນະສົມບູນໃຫ້ຫຼາຍຂຶ້ນ. ພາຍໃນພິທີກຳໄດ້ມີການມອບຮັບໃບຢັ້ງຢືນຂອງປະທານຄະນະກຳມະການປົກຄອງແຂວງ ເພື່ອປະກາດຮັບຮອງເອົາວັດພຸດທະສັກສິດບ້ານໃຫຍ່ພັດທະນາງົວແດງ ເປັນມໍລະດົກທາງດ້ານວັດທະນະທຳທ້ອງຖິ່ນຂອງແຂວງຈຳປາສັກ ໂດຍການມອບຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ ແລະ ຮັບໂດຍທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ. ຈາກນັ້ນການນຳແຂວງ ແລະ ເມືອງກໍໄດ້ຮ່ວມພິທີລັ່ນຂ້ອງເກົ້າບາດ ເພື່ອເປັນສິລິມົງຄຸນອີກດ້ວຍ.